ສະບາຍດີ ມິດຮັກແຟນເພງເນາະ. ໂອ້ ບໍ່ໄດ້ຖືອັນໄມ້ເຊລຟີມາ. ນີ້ຖືວ່າເປັນການລົມພາຍຸຮ້ອນຫວ່າງນີ້ເນາະ ຕັນທາງເບິດ ແຕ່ວ່າຕອນນີ້ບໍ່ໄດ້ຕັນແລ້ວ ເຂົາຕັດອອກ. ກ່ອນອື່ນກະຂໍມົກຂອບໃຈທັງມິດຮັກແຟນເພງເດີ ທີ່ທົ່ວປະເທດ ຫຼືວ່າຊິຢູ່ທາງອາເມລິກາບໍ ທາງພາກເໜືອພາກກາງເຮົາເນາະ. ຂໍມົກຂອບໃຈຫຼາຍໆທີ່ເຂົ້າມາຕິດຕາມຊົມ ຮັບຊົມຄລິບໄດ້ເນາະ. ໄປດຳໄຮ່ດຳນາຄືເກົ່າ ແສນໄກພີ່ນ້ອງເອີຍ ຈາມຊິຮອດ. ວານນີ້ກະໄປດຳນາມາ ແຕ່ວານນີ້ກະຮອດນາກະພໍດີ 6 ໂມງກວ່າເນາະ. ເຮັດຈັ່ງໃດລະ ມື້ນີ້ຊິໄດ້ຖ່າຍໃຫ້ເບິ່ງຢູ່ມື້ນີ້. ເປັນຈັ່ງໃດທາງພາກເໜືອເຮົາ ດຳໄຮ່ດຳນາແລ້ວລະບໍ່? ຄິດຮອດຄິດເຖິງຄືເກົ່າເດີ. ຫຼາຍປີແລ້ວບໍ່ໄດ້ໄປຢາມທາງນັ້ນເນາະ. ຕອນນີ້ອາກາດເປັນສີຄຶ້ມໆ ບໍ່ແດດເນາະ ຖືວ່າມີບ່ອນຝົນຕົກ ຝົນຕົກບ່ອນອື່ນ. ທາງແຂວງສາລະວັນ ຫຼືວ່າທາງແຂວງເຊກອງ ອັດຕະປືເຮົາ ດຳໄຮ່ດຳນາແລ້ວລະບໍ່ໃນປັດຈຸບັນນີ້ເນາະ? ຄອມເມັນເຂົ້າມາແດ່ເດີ. ຫວັງວ່າອີກບໍ່ດົນບໍ່ນານ ຈະມາໃຫ້ມິດຮັກແຟນເພງ ຫຼືວ່າຊາວ FC ເຮົາ ຫວັງວ່າເດືອນ 12 ຈະໄດ້ປ່ອຍຜົນງານເພງໃໝ່ເນາະ. ກ່ຽວເຂົ້າກ່ຽວນ້ຳແລ້ວ ກະໄດ້ປ່ອຍເພງໃໝ່ ຊິງເກິນໃໝ່ເນາະ. ແຕ່ວ່າຕອນນີ້ຍັງປ່ອຍບໍ່ທັນໄດ້ເທື່ອ ເພາະວ່າຍັງບໍ່ທັນໄດ້ໄປເຂົ້າຫ້ອງອັດ. ບາງຄົນກໍວ່າຄືບໍ່ຄ່ອຍເຫັນໄດ້ຖ່າຍຄລິບ ເພາະວ່າເຮົາກະຄາວຽກແດ່ເນາະ ດຳໄຮ່ດຳນາ. ຊ່ວງນີ້ເຂົ້າລະດູຝົນ ຄືດຳໄຮ່ດຳນາ ຊາວໄຮ່ຊາວນາເຮົາ. ຄລິບສ່ຳນີ້ກະຈົບພຽງເທົ່ານີ້ເນາະ. ຂໍກ່າວຄຳວ່າສະບາຍດີ.